ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ຈະພາທ່ານຜູ້ຊົມມາເບິ່ງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດພິທີປະກາດການສ້າງຕັ້ງຕາແສງທ່າງ່ອນຂຶ້ນຢ່າງເປັນທາງການ, ເຊິ່ງປະກອບມີ 17 ບ້ານ. ສ່ວນປະທານຄະນະກຳມະການປົກຄອງຕາແສງທ່າງ່ອນ ແມ່ນທ່ານ ດວງປະດິດ ພົນຫາລາດ ກຳມະການພັກເມືອງ. ທ່ານ ເພັດສົມພອນ ແສນສີ ປະທານຄະນະກຳມະການປົກຄອງເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ລາຍງານຕໍ່ພິທີປະກາດສ້າງຕັ້ງຕາແສງທ່າງ່ອນວ່າ ຕາແສງທ່າງ່ອນປະກອບມີ 17 ບ້ານຄື ບ້ານໂພນງາມ, ໜອງເຂັງ, ຈະເລີນໄຊ, ເວີນຄຳ, ໜອງໂນ, ສາມສະອາດ, ໂພນໄຊ, ໂນນສະອາດ, ອຸດົມຜົນ, ລາດຄວາຍ, ແກ້ງໄຄ້, ໂນນບໍ່ແກ້ວ, ທ່າງ່ອນ, ທ່າສົມມໍ, ພູຄຳ, ບ້ານນາ ແລະ ບ້ານທ່າສະຫວ່າງ, ມີ 208 ໜ່ວຍ, 8,636 ຄອບຄົວ, ມີພົນລະເມືອງທັງໝົດ 45,808 ຄົນ. ໂຄງປະກອບການຈັດຕັ້ງຂອງຕາແສງປະກອບມີຫ້າໜ່ວຍງານຄື ໜ່ວຍງານວຽກງານບໍລິຫານປົກຄອງ, ໜ່ວຍງານວຽກງານພັກ, ອົງການຈັດຕັ້ງມະຫາຊົນ, ໜ່ວຍງານວຽກງານເສດຖະກິດການເງິນ, ໜ່ວຍງານວຽກງານວັດທະນະທຳສັງຄົມ, ໜ່ວຍງານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງປະກອບມີທ່ານ ດວງປະດິດ ພົນຫາລາດ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງທ່າງ່ອນ, ທ່ານ ຈັນສຸກ ສີສົມພັນ ແລະ ທ່ານນາງ ສອນເພັດ ບັນນາລາດ ເປັນຮອງປະທານ. ໃນພິທີໄດ້ມອບຄອມພິວເຕີ, ອຸປະກອນອື່ນໆ ພ້ອມດ້ວຍເງິນຈຳນວນໜຶ່ງໃຫ້ຕາແສງທ່າງ່ອນເມືອງໄຊທານີ, ມອບໂດຍຕາງໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ການນຳເມືອງ. ພ້ອມນີ້ບັນດາແຂກທີ່ເຂົ້າຮ່ວມໃນພິທີໄດ້ຮ່ວມກັນເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອປະກາດການສ້າງຕັ້ງຕາແສງທ່າງ່ອນເມືອງໄຊທານີ ນະຄອນຫຼວງວຽງຈັນຢ່າງເປັນທາງການ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ທີ່ຫ້ອງການຕາແສງທ່າງ່ອນ ໂດຍການເຂົ້າຮ່ວມຂອງທ່ານ ບຸນເພັງ ສີນະວົງພອນ ກຳມະການປະຈຳພັກນະຄອນຫຼວງວຽງຈັນ, ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ພ້ອມດ້ວຍການຈັດຕັ້ງທຸກຂັ້ນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ.